ຈະເຮັດຄລິບສຳລັບຄົນທີ່ມີບັນຫາເລື່ອງອາການແບບນີ້ເນາະ, ບໍ່ວ່າຈະເປັນອາການທີ່ປວດຕາມຂໍ້ມືເນາະ ຫຼືວ່າຂໍ້ມືອັກເສບເນາະ ຫຼືວ່າຄົນທີ່ເຈັບຫົວເຂົ່າ ຫຼືວ່າຂໍ້ຕີນທີ່ແບບມັນບວມອັກເສບເນາະ. ເຊິ່ງອາການນີ້ຖ້າເຮົາໄປກວດນະ ເຂົາຈະເອີ້ນວ່າພະຍາດປະດົງຂໍ້ນັ້ນເອງເນາະ. ຜູ້ໃດທີ່ມີ ນອກຈາກນີ້ກໍຄືນອນຕື່ນຂຶ້ນມາເຈັບຫຼັງເຈັບແອວເນາະ, ບໍ່ວ່າທ່ານຈະເຄີຍປິ່ນປົວຢູ່ໃສແລ້ວອາການນັ້ນບໍ່ຫາຍ ຫຼືວ່າຍັງບໍ່ດີເນາະ, ວັນນີ້ເປັນອີກທາງເລືອກໜຶ່ງທີ່ທ່ານໃດທີ່ສົນໃຈເນາະ ລອງຄລິກມາເບິ່ງ. ເພາະວ່າຊາລາເອງກໍເປັນດັອກເຕີຄົນໜຶ່ງທີ່ຮຽນຈົບທາງດ້ານເລື່ອງ Biology Medical ແລະ ມີໂອກາດໄດ້ໄປຮຽນຮູ້ເລື່ອງກົນໄກຂອງການເປັນພະຍາດປະດົງຂໍ້ນັ້ນເອງ ແລະ ນີ້ເຊິ່ງໄດ້ຄົ້ນພົບຈາກສິນຄ້າທີ່ດີທີ່ຜະລິດມາຈາກສະຫະລັດອາເມລິການັ້ນເອງເນາະ. ເຊິ່ງກົນໄກຂອງມັນຈະດູແລສຳລັບຄົນທີ່ເປັນພະຍາດປະດົງຂໍ້ ຫຼື ກະດູກຜຸນັ້ນເອງ, ເພາະມັນຈະໄປຊ່ອຍເຮັດໃຫ້ກະດູກທີ່ມັນຜຸນະ ກັບມາບໍ່ຜຸ, ເພາະວ່າກະດູກທີ່ຜຸ ຖ້າມັນຜຸຫຼາຍ ມັນຈະໄປເກາະທີ່ຕາມຂໍ້ເຮົາ ເຮັດໃຫ້ເສັ້ນເລືອດເຮົາຕັນ ເຮັດໃຫ້ມີການອັກເສບ, ສຸດທ້າຍເຮົາກໍຈະເຈັບເນາະ. ສະນັ້ນຄົນນີ້ກໍຈະເປັນປະດົງຂໍ້ນັ້ນເອງເນາະ. ສະນັ້ນຕົວຜະລິດຕະພັນນີ້ຈະໄປເຮັດໃຫ້ຂະບວນການທຳລາຍນ້ອຍ ແລະ ຂະບວນການສ້າງຂຶ້ນ. ສະນັ້ນຜູ້ໃດທີ່ໄດ້ກິນຈະມີອາການຂັບຫີນປູນທີ່ມີຢູ່ແລ້ວເນີ້ຍ ພາຍໃນ 3 ເຖິງ 7 ວັນ ມັນຈະຂັບອອກຫຼາຍ. ຫຼັງຈາກນັ້ນມັນຈະສ້າງ ສ້າງ ສ້າງ ດີແລ້ວດີເລີຍ. ເຊິ່ງເຮົາຈະມີລູກຄ້າທີ່ຕັດສິນໃຈ ເຊິ່ງເຂົາຕັດສິນໃຈຊື້ກິນ ຫຼືວ່າບໍລິການສິນຄ້າຂອງເຮົາ ຫຼືວ່າໄດ້ໃຊ້ສິນຄ້າຂອງເຮົານັ້ນເອງເນາະ. ກ່ອນທີ່ເພິ່ນມາ ດຽວທຸກຄົນກໍຈະເຫັນພາບເນາະ ເຫັນພາບຂຶ້ນມາເນີ້ຍ ຄືຕອນທີ່ເຂົ້າມາເນີ້ຍ ໜຶ່ງ ຍ່າງບໍ່ໄດ້ເນາະ ແລະ ທີ່ສຳຄັນກໍຄືລາວຈະນັ່ງລໍ້ເລີຍເນາະ ເປັນຫຼາຍບ່ອນ ແລ້ວລາວກໍປິ່ນປົວບັກຫຼາຍບ່ອນ. ວັນນັ້ນລາວມາເຈີ ແລະ ຂ້າພະເຈົ້າກໍອະທິບາຍກົນໄກການເຮັດວຽກຂອງຜະລິດຕະພັນນີ້ ລາວກໍຕັດສິນໃຈຊື້ສາມຊຸດເນາະ. ປັດຈຸບັນລາວກັບມາປົກກະຕິ ແລະ ທີ່ສຳຄັນໄປທ່ຽວເກົາຫຼີນຳກັນ ຫາກະມາເນາະ. ແລະ ອີກຄົນໜຶ່ງ ຊື່ວ່າອ້າຍບຸນຍົງ. ອ້າຍບຸນຍົງນີ້ກໍຄືກັນເນາະ ເປັນອາຈານສອນຢູ່ດົງໂດກ ສອນພະລະສຶກສາ ແຕ່ເປັນປະດົງຂໍ້ມາຫຼາຍປີນະ. ວັນນັ້ນລາວກໍເຂົ້າມາຫາຂ້າພະເຈົ້າຢູ່ທີ່ຫ້ອງການ, ຂ້າພະເຈົ້າກໍອະທິບາຍກົນໄກທີ່ເປັນພະຍາດປະດົງຂໍ້, ລາວກໍເລີຍຕັດສິນໃຈຊື້ກິນ. ສະນັ້ນວັນນີ້ ພໍລາວຊື້ກິນສາມຊຸດ ປັດຈຸບັນລາວກໍກັບມາເປັນອາຈານ ແລະ ປົກກະຕິຄືເກົ່ານະ, ເບິ່ງຕາມພາບນີ້ເລີຍເນາະ. ແລະ ອີກຄົນໜຶ່ງ ທີ່ຈິງມັນຫຼາຍຄົນ ແຕ່ນີ້ຄືເປັນຄົນທີ່ໃກ້ຕົວຊາລາເອງເນາະ. ອີກຄົນໜຶ່ງກໍຄືຊື່ອ້າຍແສງດາວ ຈັນທະປັນຍາເອງ ເປັນອ້າຍຮັກເນາະ, ລາວກໍເປັນປະດົງຂໍ້ຕາມທຸກຄົນ. ຄືພາບທີ່ເຫັນນີ້ຄືໄປຫາລາວຢູ່ເຮືອນເລີຍ, ລາວຍ່າງບໍ່ໄດ້ເນາະ, ລາວຈະນັ່ງເນາະ, ລາວເປັນມາຫຼາຍປີ. ແຕ່ລາວມາເຫັນແລ້ວ ລາວຕັດສິນໃຈຊື້ກິນນະ 3 ເຖິງ 4 ຊຸດນີ້ແຫຼະ ເພາະລາວຄົນມີເງິນຢູ່ແລ້ວ. ປັດຈຸບັນລາວກໍສາມາດຍ່າງປົກກະຕິ ແລ້ວທີ່ສຳຄັນ ພໍດີມີທຣິບທ່ອງທ່ຽວໄປຍີ່ປຸ່ນ ພວກເຮົາກໍພາກັນໄປທ່ຽວນຳກັນ ກໍຈະໄດ້ເຫັນເນາະ. ສະນັ້ນວັນນີ້ສິ່ງທີ່ຊາລາເວົ້າມາເນີ້ຍ ຜະລິດຕະພັນນີ້ຂາຍມາແລ້ວ 70 ກວ່າປີ ແລະ ທີ່ສຳຄັນເອົາມາຈາກໃສ? ເອົາມາຈາກລະອອງດອກໄມ້ພືດຕະກຸນເຂົ້າ. ສັງເກດສະໄໝຕະກີ້ພໍ່ແມ່ເຮົາເນີ້ຍ ເປັນຫຍັງເຂົາແຂງແຮງ? ເພາະເຂົາກິນເຂົ້າທີ່ຕ່ຳເນາະ. ເຂົ້າຕ່ຳເນີ້ຍເປັນຫຍັງມັນມີສານອາຫານຫຼາຍ? ບໍ່ວ່າຈະເປັນຄາໂບໄຮເດດ, ໂປຣຕີອິນ, ໄຂມັນ, ເກືອແຮ່, ກຣຸດອາມິໂນເອນຊາຍ ແລ້ວກະທີ່ສຳຄັນຄືກຸ່ມວິຕາມິນເນີ້ຍ ມັນຈະຫຼາຍ. ສະນັ້ນເວລາເຮົາກິນຈະເຮັດໃຫ້ສານອາຫານທີ່ໄປດູແລເລື່ອງກະດູກເນີ້ຍໄດ້ດີເນາະ. ສະໄໝຕະກີ້ພໍ່ແມ່ຈະບໍ່ໄດ້ກິນແຄວຊຽມເພີ່ມເລີຍ, ຈະບໍ່ໄດ້ໄປໂຮງໝໍ, ແຕ່ເປັນຫຍັງເຂົາແຂງ? ຍ້ອນເຂົາໄດ້ຮັບສານອາຫານຈາກພືດຕະກຸນເຂົ້ານັ້ນເອງ. ວັນນີ້ນະວັດຕະກຳທີ່ໂຮງງານຜະລິດທີ່ສະຫະລັດອາເມລິກາ ມາດຕະຖານອົງການອະນາໄມໂລກຍອມຮັບວ່າກິນໄປແລ້ວຫຼາຍປີ ບໍ່ມີຜົນຂ້າງຄຽງ, ບໍ່ມີຫຍັງຈະໄປທຳລາຍຕັບ, ທຳລາຍໄຂຫຼັງເຮົາໄດ້ເລີຍ. ໂດຍມີຂາແຄບອີແທັສ ກິນແລ້ວໃຊ້ເວລາແຄ່ 20 ນາທີ ສາມາດອອກໄປໃຊ້ໄດ້ເລີຍ ໂດຍບໍ່ຕ້ອງຜ່ານການຍ່ອຍຂອງກະເພາະ ແລະ ທີ່ສຳຄັນ ກິນໄປໄລຍະດົນໆ ກະບໍ່ມີຜົນຂ້າງຄຽງເລີຍ. ຖ້າເຮົາເຈັບທໍລະມານນະ ມັນກະປຽບສະເໝືອນເຮົາບໍ່ມີຄວາມໝາຍ ໄປໃສບໍ່ໄດ້ເນາະ, ເພາະວ່າເງິນທີ່ເຮົາມີ ເຮົາກະແຄ່ໄດ້ເບິ່ງຊື່ໆ, ລົດທີ່ເຮົາມີກະແຄ່ໄດ້ເບິ່ງ ບໍ່ສາມາດຂີ່ໄປໃສໄດ້ ແລະ ທີ່ສຳຄັນເຮືອນທີ່ເຮົາມີໃຫຍ່ໆ ເຮົານອນໄດ້ ແຕ່ນອນແລ້ວບໍ່ມີຄວາມສຸກ ເພາະເຮົາເຈັບຢູ່ນະ. ຈຶ່ງຝາກຄລິບນີ້ໃຫ້ກັບຄົນທີ່ຮັກສຸຂະພາບເນາະ. ສຳລັບມື້ນີ້ກະສະບາຍດີ.